ບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງ NZchannel.tv ເນາະ. ຕ້ອງບອກເລີຍວ່າເພື່ອນໆຫຼາຍຄົນອາດຈະເຄີຍເຂົ້າໄປໃນຢູທູບ ແລ້ວຟັງເພງ ແລ້ວກໍຢາກເຮັດກິດຈະກຳອື່ນໆພ້ອມໆກັນ, ແຕ່ບໍ່ສາມາດເຮັດໄດ້ ເພາະວ່າໃນຢູທູບຈະບໍ່ສາມາດເປີດເພງແບບພື້ນຫຼັງໃຫ້ເຮົາ. ໃນມື້ນີ້ໄຊຈະມານຳສະເໜີແອັບໂຕໜຶ່ງທີ່ສາມາດຕອບໂຈດໃຫ້ກັບເພື່ອນໆໄດ້ເນາະ, ເຊິ່ງວ່າແອັບໂຕນີ້ມີຊື່ວ່າ FlowTube ເນາະ, ເຊິ່ງເປັນແອັບຕົວນີ້ເນາະ. ເຊິ່ງແອັບຕົວນີ້ມັນຈະສາມາດເຮັດໃຫ້ເຮົາເບິ່ງຢູທູບພ້ອມ ແລະ ເຮັດກິດຈະກຳອື່ນໆໄດ້ພ້ອມ. ມັນຈະສາມາດເປີດເພງແບບພື້ນຫຼັງໃຫ້ເຮົາເລີຍເນາະ. ເຊິ່ງແອັບຕົວນີ້ສາມາດດາວໂຫຼດໄດ້ຈາກ Play Store ເນາະ. ເຂົ້າໄປທີ່ Play Store ພິມຄຳວ່າ FlowTube ເນາະ. FlowTube ຄົ້ນຫາ ມັນຈະຂຶ້ນມາເລີຍເນາະ, ມັນຈະເປັນແອັບຕົວນີ້ເນາະ, ຕົວນີ້ເລີຍ. ແລ້ວກໍໃຫ້ເພື່ອນໆດາວໂຫຼດ. ເມື່ອດາວໂຫຼດເສັດ ເຮົາກໍມາເປີດເລີຍເນາະ. ທຳອິດມັນຈະຂຶ້ນມາເປັນໜ້າຕາແບບນີ້ ແລ້ວກໍມີໂຄສະນາໜ້ອຍໜຶ່ງເນາະ, ເຮົາກໍກົດປິດ. ມັນກໍຂຶ້ນມາຄ້າຍໆກັບຢູທູບ. ຖ້າເຮົາຈະຟັງເພງ ຫຼືວ່າຈະເບິ່ງວິດີໂອກໍໄດ້ເນາະ, ແລ້ວເຮົາສາມາດກັບໄປສູ່ໜ້າຈໍຫຼັກຂອງເຮົາໄດ້ ໂດຍທີ່ເພງ ຫຼື ວິດີໂອນັ້ນຈະບໍ່ມອດ. ຕົວຢ່າງ ຈະເຂົ້າໄປຟັງເພງເບິ່ງເນາະ. ລອງມາຟັງກັນເລີຍ. ມັນຈະຂຶ້ນຢູ່ຂ້າງໆນີ້ເລີຍເນາະ, ມັນຈະເປັນໜ້າຈໍຢູ່ຂ້າງໆນີ້ເລີຍ. ແລ້ວເຮົາກໍກົດໄປທີ່ບ່ອນນີ້ເນາະ, ເຫັນປຸ່ມສີ່ຫຼ່ຽມນີ້ ແລ້ວມັນກໍຈະຫາຍໄປ. ບໍ່ແມ່ນເນາະ, ມັນຈະເຂົ້າມາສູ່ໜ້າຈໍໃຫຍ່ເນາະ. ໃຫ້ເພື່ອນໆກົດໄປທີ່ບ່ອນນີ້ເນາະ, ປຸ່ມວົງມົນບ່ອນເທິງນີ້ເນາະ, ກົດໄປ ແລ້ວວິດີໂອກໍຈະຫາຍ ແລ້ວເຮົາສາມາດເລື່ອນປຸ່ມຕົວນີ້ໄດ້ເນາະ. ແລ້ວວິດີໂອນີ້ກໍຍັງຄືເກົ່າເນາະ, ມັນຈະເປີດຄືເກົ່າ. ເຮົາສາມາດອອກມາສູ່ໜ້າຈໍຫຼັກໄດ້. ເພື່ອນໄດ້ເນາະ. ສຳລັບຄົນທີ່ມັກຟັງເພງແບບອອນລາຍ ແລະ ກໍຢາກເຮັດກິດຈະກຳອື່ນໆໄປພ້ອມໆກັນ. ຖ້າວ່າເພື່ອນໆບໍ່ຢາກຟັງແລ້ວກໍລາກປຸ່ມຕົວນີ້ມາຫາບ່ອນນີ້ໄດ້ເນາະ, ບ່ອນຮູບເຄື່ອງໝາຍຜິດ ຫຼືວ່າອັນຫຍັງນີ້ເນາະ, ແລ້ວກໍປ່ອຍ, ມັນກໍຈະຫາຍໄປທັນທີແບບນີ້ເນາະ. ຕ້ອງຂໍຂອບໃຈທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ. ຄລິບນີ້ເປັນຄລິບທຳອິດຂອງໄຊ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ ແລ້ວກໍໃຫ້ເພື່ອນໆຄອມເມັນໄວ້ໃຕ້ຄລິບ ເພື່ອຈະເປັນການເຕືອນ ຫຼືວ່າໃຫ້ກຳລັງໃຈກັນ ເພື່ອເຮັດຄລິບຕໍ່ໆໄປ ຈະບໍ່ໃຫ້ບົກຜ່ອງຜິດພາດໄປຫຼາຍກວ່ານີ້ເນາະ. ຈັ່ງໃດກໍຝາກກົດໄລ ແລະ ກໍກົດຕິດຕາມ ເພື່ອໃຫ້ໄຊມີກຳລັງໃຈໃນການເຮັດຄລິບຕໍ່ໆໄປ ແລະ ຢ່າລືມກົດຮູບກະດິ່ງ ເພື່ອບໍ່ໃຫ້ພາດຄລິບໃໝ່ໆຈາກໄຊ. ຂໍຂອບໃຈ.